ປິດແລ້ວ. ຫຍັງອີກ? ມີເພງໃໝ່ມາ. ນີ້ແມ່ນການເປີດນຳໃຊ້ທົດລອງໄຟແສງສີນ້ຳພຸຢູ່ປະຕູໄຊນະຄອນຫຼວງວຽງຈັນເນາະ ເພື່ອວ່າຕ້ອນຮັບວັນຊາດທີ 2 ທັນວານີ້ ແລ້ວກໍເປັນການເປີດນຳໃຊ້ມື້ທຳອິດທີ່ໃນບັນຍາກາດສົດໆ.